ໜຶ້ງເຂົ້າ ຖ້າແມ່. ເຮັດປຽກເຂົ້າມາ ລອງຊິຕິງແລ້ວມາເທສູງ ສູງຊິລະ ຫາງຮູປັນ ຮູ້ຄວາມແດ່ຫຼານນ້ອຍເຮົາ. ວິຖີຊີວິດຢູ່ບ້ານເຮົາຢູ່ເນາະ ຢູ່ເຂດນອກ ຢູ່ບ້ານນອກກໍທີ່ນີ້ແຫຼະ ພີ່ນ້ອງເອີຍ. ຫຼານເພິ່ນ ລູກຫຼານເພິ່ນໃຫຍ່ສ່ຳນີ້ກໍໜຶ້ງເຂົ້າໜຶ້ງຫຍັງເປັນແລ້ວ ເກືອເປັດເກືອໄກ່ກໍເປັນແລ້ວ. ມີຫຼານ ຫຼານເພິ່ນຊິເຮັດ ວ່າຊັ້ນ ເມື່ອກີ້ວ່າລຸງເພິ່ນ ອາເພິ່ນຊິເຮັດ ລາວວ່າບໍ່ໃຫ້ເຮັດ ບໍ່ໃຫ້ອາເຮັດມື້ນີ້ ອາເມື່ອຍວ່າຊັ້ນ. ຢ່າລືມກົດໄລກົດແຊເດີພີ່ນ້ອງເອີຍ. ນີ້ ມາໃກ້ລອງມາ ໜຶ້ງແລ້ວ ນີ້ລະກໍເກືອເປັດເກືອໄກ່ແລ້ວ. ໂອ້ ຍົກແພໄດ້ເນາະ. ອ້າວ ບໍ່ໄດ້ ບໍ່ໄດ້ ບໍ່ໄດ້. ນ້ຳໄຫຼໄກບໍ່? ບໍ່ໄຫຼເລີຍຕິ? ລອງລະ ກໍລຳແລ້ວວ່າ ເອົາເຂົ້າແຫ້ງ ເຂົ້າເຫຼືອມາໃສ່ ສັ່ງການໃຫ້ໄດ້ມາ ຫາງນັ້ນນະ. ມາໃສ່ເອີ. ອ້າຍ ບໍ່ດື້ ບໍ່ດື້ ບໍ່ດື້. ນີ້ຜູ້ນີ້ ໂອ້ໂຫ ຂີ້ດື້ກາຍ. ມື້ນີ້ເອົາຫຼານຍາກ ເມື່ອຍພໍສົມຄວນແລ້ວ ຍັງມາດື້ຢູ່. ອ້າຍເພິ່ນເຮັດວຽກ ອ້າຍເພິ່ນເຮັດເນາະ ມື້ນີ້ນະ ອ້າຍເພິ່ນວ່າຊິເຮັດ ອາເພິ່ນຊິເຮັດ ລາວວ່າບໍ່ໃຫ້ເຮັດ. ລະວັງຖືກ. ໜຶ້ງຈີ່ນີ້ແຫຼະ ຢູ່ເຂດນອກນະ ພີ່ນ້ອງເອີຍ. ນີ້ ມື້ນີ້ຈະເຮັດໂຕຮອກກິ ເຮັດໂອລາມກິນ. ເມື່ອກີ້ຊື້ໂຕໜຶ່ງ 15 ພັນ ຢູ່ນີ້ນະ ເຂົາເຈົ້າມາຂາຍໂຕໜຶ່ງ 15 ພັນ ມີເຈັດໂຕ. ອັນນີ້ແມ່ນເຜັດແຫ້ງກຳລັງຕາກ ບໍ່ໄດ້ຊື້ເຜັດແຫ້ງນະ ປູກຢູ່ໄຮ່ ແມ່ເຮົາປູກເອງ ໃສ່ເອງ ປູກເອງ ກິນເອງ ບໍ່ຂາຍເນາະ ຖ້າເຫຼືອກໍຂາຍ. ນີ້ນະ ອັນນີ້ແມ່ນເຜັດ ອັນນີ້ແມ່ນເຫັດແນວພັນ ອັນນີ້ນະ ເຜັດແນວພັນ ເຫັດ. ອ້າຍ ບໍ່ດື້ ບໍ່ດື້ ບໍ່ກ່ອນ ເອົາຝາມາປົກໄວ້ ອ້າຍ. ໂອ້ ຂີ້ດື້ເອີຍ ຂີ້ດື້ ຂີ້ດື້ເອີຍ ຂີ້ດື້ ບໍ່ດື້ ບໍ່ດື້ ໄວ້ ໄປ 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 ຈະໄດ້ສະພານມາ ໄປ. ມາງ ອ້າຍເອີຍ ບໍ່ດື້ ອັນນີ້ແມ່ນຈະໄປເກືອໝູອີກ ອັນນີ້ນະ ນ້ຳນີ້ນະ ຈະເອົາໄປເກືອໝູຄືເກົ່າ. ຊິໄດ້ລະ ນີ້ຈະໄປເກືອໝູຄືເກົ່າ ເກືອໝູ. ອໍ ອ້າຍເອີຍ ອ້າຍ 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 ໂອ້ ທຳບາດຈິງໆ ແລ້ວວ່າຢູ່ຕາເພິ່ງນີ້ເລີຍປ້ານນີ້. ເອົາ ອ້າຍ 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 ເອົາໂຕນີ້ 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 ເອີ ເອີ. ບໍ່ເຂົ້າໄປ ບໍ່ເຂົ້າໄປ ບໍ່ເຂົ້າ ບໍ່ເຂົ້າ ໄປໄວ້ກ່ອນ ໄປ ໂທບິດລົງມາ ອອກສຸດໆ ລູກ. ຈະ ກໍກັນຢູ່ ຮຽນເອົາຫຸນເຫ ເບິ່ງນ້ອງແດ່ ດຽວອາຈະເຮັດ ເອົາຈະເຮັດ ເຮັດໄກ ເອົານະ ຈາສັງເລີຍ ຫຼືວ່າເບ້ຍເລີຍລະ ຫັນນະ ເບິ່ງແລ້ວມັນນະ ເອົາຢູ່ແລ້ວ ຕົວມື ຈາສັງເຮົາຍົງນີ້ໂຊ ຈາຈາຈາລະ ຊິງຍັງຈາລະ ສະຫວັນເດີ ເຮີເຮຢູ່ລະດີເຈົ້າມາ ຮະ ບໍ່ອ້າງມິງເລີຍ ຈາເຮີ ມີກົງຈາມາເຮີ ເອົາເຮີຕັກລະໄປໃຫ້ໄປ ບໍ່ບອກເນາະ ບໍ່ກິນກໍ ໂທໃຫ້ເລີຍເປັນຄົນ ເອົາໄປໃຫ້ເດັກນ້ອຍເຂົາກິນອັນນີ້ນະ ຫັ້ນເລີຍເປັນ ເອົາໄປໃຫ້ເຂົາເດີ ເອົາຖ້ວຍມາອີກເດີ ໃຫ້ຫຼານໄປສ່ອງຫຼານ ຈາ ອອດປລາອອດສັງຈຸມາບອກອອດຕາຊິງຈານັ້ນໜຶ່ງ ລຸກ ນີ້ ໂອ້ຍ ເດັກນ້ອຍທີ່ນີ້ເນາະ ຍຸງກັນ. ຫຼານເພິ່ນກວາດຂີ້ເຫຍື້ອ ໂທລຳກວາດລະ ກວາດເອົາລອງໂຊເຮ ເຮລະກວາດເຮ ເພິ່ນສັ່ງເຮັດ ທຸກເທື່ອກໍຕອນເຮົາບໍ່ມາ ບໍ່ມາຢາມກໍ ເພິ່ນນີ້ລະເຮັດວຽກຊ່ວຍພໍ່ແມ່ ພໍ່ແມ່ໄປໄຮ່ ຊ່ວງນີ້ພໍ່ແມ່ບໍ່ທັນ ພໍ່ແມ່ຕີເຂົ້າ ກ່ຽວເຂົ້າ ຕີເຂົ້າແດ່ ແລ້ວກໍບໍ່ທັນ. ອ້າຍຕົກນະ ເພິ່ນຮຽນ ປ.4 ແລ້ວປີນີ້ນະ ປີໜ້າໃຫ້ໄປຮຽນຢູ່ອຸດົມໄຊ ປ.5 ນະ ເພາະວ່າບໍ່ມີໂຮງຮຽນເນາະ ໂຮງຮຽນນັກຮຽນບໍ່ມີແດ່. ວ່າປີນີ້ກໍໃຫ້ໄປຮຽນຢູ່ພຸ້ນ ວ່າພໍ່ແມ່ວ່າຍັງນ້ອຍກະ ອັນນີ້ບໍ່ໄດ້ ບໍ່ພາໄປຮຽນຢູ່ພຸ້ນ ປີໜ້າລະໃຫ້ພາໄປຮຽນຢູ່ພຸ້ນເອົາ ປ.4 ປ.5 ປ.5 ນີ້ ປ.5 ແລ້ວກໍຕໍ່ ມ.1 ມັດທະຍົມເລີຍ. ເທບາກວຍມັນເທ ເຮຍະເລລຳທາເຊຍປູເທ. ໄປໄປ ເພິ່ນກວາດຂີ້ເຫຍື້ອເນາະ. ຢູ່ວິຖີຊີວິດຢູ່ເຂດນອກກໍຈະປະມານນີ້ແຫຼະເດີພີ່ນ້ອງເອີຍ. ບໍ່ຕ້ອງລາບມາກເດີ ອັນນີ້ແມ່ນເດັກນ້ອຍເຮັດວຽກເດ້ ເພາະວ່າຢູ່ເຂດນີ້ຕ້ອງຊ່ວຍພໍ່ແມ່ຫັ້ນນະ ຕັ້ງແຕ່ນ້ອຍເລີຍ ເພາະວ່າຢູ່ແບບທຳມະຊາດຫັ້ນ ເຂົາວ່າຈັ່ງຊັ້ນຊະ ເພາະວ່າພໍ່ແມ່ກໍເຮັດມາ ໄປຕອນເຊົ້າກໍກິນເຂົ້າແລ້ວ ໄປໄຮ່ ໄປໄຮ່ມາກໍປະມານນີ້ແຫຼະ ພໍ່ແມ່ບໍ່ທັນຫັ້ນນະ ເພາະວ່າໄປໄຮ່ກໍມັນໄກຫັ້ນນະ. ປະມານ ບາງທີກໍກັບມາປະມານ 6 7 ໂມງ 7 ໂມງກໍຕ້ອງຄ່ຳແລ້ວຫັ້ນນະ ແລ້ວມາກໍຕ້ອງກິນເຂົ້າອີກ ແຕ່ງກິນ ໜຶ້ງເຂົ້າອີກ ທີນີ້ຫັ້ນບໍ່ທັນ ກໍເລີຍລູກໆ ພວກລູກໆເຂົາເຈົ້າຈະແຕ່ງຖ້າປະມານນີ້ແຫຼະ ເຮັດໜຶ້ງເຂົ້າໜຶ້ງອັນນີ້ນັ້ນ ມັນເດັກນ້ອຍກໍເຮັດໄດ້ແລ້ວ ຊຸມ ບໍ່ຕ້ອງດ່າມາກເດີ. ດຽວນີ້ລາວຈະພາໄປເກືອໝູແລ້ວ ຫຼານເພິ່ນວ່າ. ກັນ ຕົກແລ້ວອ້າຍ. ໂອ້ ຂີ້ດື້ໄກ່ຜູ້ນີ້ນະ. ກໍສອນປີຈີນີ້ລະ ກໍອັນ ກໍມັງ ຕາຍກັນແລ້ວ. ພໍແລ້ວ ພໍແລ້ວ ສ່ຳນັ້ນນະ ສອງ ປັນ.